ຢ່າຟ້າວຊື້ຕາມກະແສ, ຂໍ້ຄວນລະວັງ ແລະ ຜົນຂ້າງຄຽງຂອງປາກກາຫຼຸດນ້ຳໜັກທີ່ຕ້ອງຮູ້. ເຖິງແມ່ນວ່າປາກກາຫຼຸດນ້ຳໜັກຈະເຫັນຜົນໄວ, ແຕ່ອົງການອາຫານ ແລະ ຢາ FDA ທົ່ວໂລກ ໄດ້ອອກມາເຕືອນວ່າ ນີ້ຄືຢາຄວບຄຸມທີ່ບໍ່ຄວນຊື້ຂາຍກັນເອງຕາມອິນເຕີເນັດເດັດຂາດ, ເພາະມີສິ່ງທີ່ຕ້ອງລະວັງຫຼາຍຢ່າງຄື ໜຶ່ງ ຜົນຂ້າງຄຽງທົ່ວໄປ ພົບເລື້ອຍໆເຖິງ 30 ຫາ 40%. ຜູ້ໃຊ້ຫຼາຍຄົນມີອາການປວດຮາກ, ທ້ອງຜູກ, ອ່ອນເພຍ ເພາະຮ່າງກາຍໄດ້ຮັບພະລັງງານໜ້ອຍລົງ ແລະ ລະບົບຍ່ອຍອາຫານເຮັດວຽກຊ້າລົງ. ສອງ ຄວາມສ່ຽງຫາກໃຊ້ຜິດວິທີ. ຫາກໃຊ້ຢາເກີນໂດສ ຫຼື ໃຊ້ໂດຍບໍ່ມີແພດຄວບຄຸມ, ອາດສ່ຽງຕໍ່ການເກີດຕັບອ່ອນອັກເສບຮຸນແຮງ, ໜິ້ວໃນຖົງບີ ຫຼື ມີຜົນກະທົບຕໍ່ໝາກໄຂ່ຫຼັງ. ສາມ ລະວັງຢາປອມ. ປັດຈຸບັນມີການລະບາດຂອງປາກກາປອມ ທີ່ເອົາຢາຊະນິດອື່ນມາໃສ່ແທນ, ເຊິ່ງເປັນອັນຕະລາຍເຖິງຊີວິດ. ກຸ່ມທີ່ຫ້າມໃຊ້ເດັດຂາດແມ່ນຜູ້ທີ່ມີປະຫວັດຄອບຄົວເປັນມະເຮັງຕ່ອມໄທຣອຍ, ແມ່ຍິງຖືພາ ຫຼື ກຳລັງໃຫ້ນົມລູກ. ກ່ອນຈະໃຊ້ຕ້ອງໄດ້ຮັບການກວດຮ່າງກາຍ ແລະ ສັ່ງຈ່າຍຢາໂດຍແພດໝໍຜູ້ຊ່ຽວຊານເທົ່ານັ້ນ.